ຮາໂລ ສະບາຍດີທຸກຄົນ. ມື້ນີ້ແມ່ບ້ານຊິພາພີ່ນ້ອງມາເຮັດເຂົ້າໜົມຫວານ, ອັນນັ້ນກໍຄືເຂົ້າໜົມຄົກ, ສູດເຂົ້າໜົມຄົກ ສູດບ້ານໆງ່າຍໆ. ເຄື່ອງປະກອບຫຼັກໆກໍຈະມີແປ້ງເຂົ້າເຈົ້າ ແລ້ວກໍແປ້ງເຂົ້າໜຽວ ສອງຢ່າງເທົ່ານັ້ນພີ່ນ້ອງເອີຍ. ເຄື່ອງປະກອບທັງໝົດກໍຈະມີເຈັດຢ່າງ, ຫຼັກໆກໍຈະມີແປ້ງເຂົ້າເຈົ້າສອງຈອກ ຫຼືວ່າ 2 ຄັບ, ແລ້ວກໍຈະມີນ້ຳທຳມະດາ, ມີນ້ຳກະທິໝາກພ້າວ, ມີຫອມບົ່ວ ແລ້ວກໍມີແປ້ງເຂົ້າໜຽວ, ນ້ຳຕານ, ເກືອ ເທົ່ານັ້ນແຫຼະພີ່ນ້ອງ. ເຮົາຈະມາປຸງກັນເລີຍ. ກ່ອນອື່ນກໍເອົາຫົວກະທິນີ້ໃສ່, ຫຼັງຈາກນັ້ນກໍເອົານ້ຳທຳມະດາໃສ່, ແລ້ວເຮົາກໍຈະເອົາແປ້ງເຂົ້າເຈົ້າລົງໃສ່. ເຮັດເຂົ້າໜົມຄົກນີ້ຮັບຮອງວ່າງ່າຍ, ງ່າຍອີ່ຫຼີ. ຫຼັງຈາກນັ້ນກໍເອົາແປ້ງເຂົ້າໜຽວໃສ່ສາມບ່ວງຕັກກິນ, ແລ້ວກໍຈະມີເກືອໜຶ່ງບ່ວງ, ໜຶ່ງບ່ວງກາເຟເດີ. ແລ້ວຕໍ່ມາອັນນີ້ເປັນນ້ຳຕານອ້ອຍຫັ້ນນະ, ນ້ຳຕານອ້ອຍ ຫຼືວ່ານ້ຳຕານປີບສອງກ້ອນ. ຫຼັງຈາກນັ້ນເຮົາກໍຄົນເຂົ້າກັນໃຫ້ມັນລະອຽດ, ຄົນເຂົ້າກັນໃຫ້ລະອຽດດີຫັ້ນແຫຼະ. ເຄື່ອງປະກອບຕ່າງໆ ແມ່ບ້ານກໍຈະຂຽນໄວ້ເທິງຄລິບໃຫ້ພີ່ນ້ອງຄືເກົ່າເດີ. ປະມານນີ້. ຫຼັງຈາກນັ້ນຈະພັກແປ້ງໄວ້ປະມານ 15 ນາທີ ເພື່ອໃຫ້ແປ້ງມັນຢູ່ຕົວດີຫັ້ນນະ, ເພື່ອແປ້ງອອກມາມັນຈະນຸ້ມ. ແລ້ວຫຼັງຈາກນີ້ເຮົາຈະມາເຮັດໃນສ່ວນຂອງຢອດໜ້າເຂົ້າໜົມ. ມີນ້ຳກະທິ 170 ກຣາມ, ນ້ຳທຳມະດາ ແລ້ວກະນ້ຳຕານໜຶ່ງບ່ວງ, ແປ້ງເຂົ້າເຈົ້າສາມບ່ວງຕັກກິນ. ແລ້ວຈາກນັ້ນເຮົາກໍຈະມາຄົນ, ຄົນເຂົ້າກັນດີຫັ້ນລະໄປ. ບາງຄົນກໍຈະບໍ່ຢອດເນາະ, ກໍແລ້ວແຕ່ສູດໃຜສູດລາວ ຄືວ່າຫັ້ນລະ. ຫຼັງຈາກທີ່ພັກໄວ້ລຽບຮ້ອຍແລ້ວ 15 ນາທີຜ່ານໄປ ກໍຈະໄດ້ປະມານນີ້. ເຮົາກໍມາຄົນອີກ ເພື່ອວ່າໃຫ້ແປ້ງຂຶ້ນ, ແປ້ງຈະນອນກົ້ນ. ໄປຢອດໃສ່ເຕົາກັນເລີຍ. ອັນນີ້ຈະເປັນຫອມບົ່ວ, ຕອນສຸດທ້າຍເຮົາຈະໃສ່ຫອມບົ່ວ. ບາງຄົນເພິ່ນກໍໃສ່ເຜືອກ, ໃສ່ສີ ອີ່ຫຍັງກໍ ໃສ່ສາລີ, ໃສ່ອີ່ຫຍັງກໍແລ້ວແຕ່. ຫຼັງຈາກນັ້ນເຮົາກໍຈະມາໃສ່ອັນຢອດນີ້ນະ ຕາມທີ່ວ່າເຮົາມີເນາະ, ມີແບບໃດກໍໃສ່ແບບນັ້ນເດ້, ແຕ່ວ່າແມ່ບ້ານໃສ່ແບບນີ້. ແລ້ວກ່ອນອື່ນກໍຕ້ອງມີພິມຂອງເຂົ້າໜົມຄົກເນາະ. ຈາກນັ້ນເຮົາຈະໃສ່ນ້ຳມັນທາ, ນ້ຳມັນພືດທຳມະດານີ້ແຫຼະ. ຕັ້ງໄຟປານກາງເດີ, ຈະບໍ່ເຮັດໄຟແຮງ. ຄັນຖ້າໄຟແຮງເກີນໄປ ເຂົ້າໜົມຄົກມັນຈະໄໝ້ທັງພື້ນ ແລ້ວມັນຈະບໍ່ສຸກທາງໃນຫັ້ນນະ. ຕັ້ງໄຟປານກາງແລ້ວກໍຈະຢອດເຂົ້າໜົມລົງໄປຕາມ, ເຮົາກໍບໍ່ຕ້ອງເຮັດເຕັມປານໃດ ເພື່ອວ່າເຮົາຈະໃສ່ໜ້າອີກເດ້, ເຮົາຈະຢອດໜ້າອີກເດ້. ຫຼັງຈາກຢອດແລ້ວ ເຮົາກໍຈະປິດຝາໄວ້ປະມານ 3 ນາທີ ເພື່ອໃຫ້ມັນສຸກດີ. ຫຼັງຈາກນັ້ນເຮົາກໍຈຶ່ງຊິມາຢອດໃນສ່ວນຂອງໜ້າເຂົ້າໜົມເນາະ. ບັດນີ້ເຮົາຊິມາຢອດໜ້າກະທິ. ບາງຄົນເພິ່ນກໍມີແຕ່ເຮັດແຕ່ຊຸດທຳອິດແລ້ວກໍແລ້ວເລີຍ, ຈະບໍ່ຄ່ອຍຢອດເນາະ, ແຕ່ວ່າຄັນຖ້າເຮົາຢາກແຊບ ເຮົາກໍຢອດແບບນີ້ ຢອດໂຮຍໜ້າເພິ່ນຫັ້ນນະ. ຫຼັງຈາກນັ້ນເຮົາກໍຈະມາປີ້ນເພິ່ນອີກເທື່ອໜຶ່ງ, ຈະປະມານ ປີ້ນປະໄວ້ປະມານ 1 ນາທີ ເພື່ອໃຫ້ມັນສຸກທັງໜ້າຫັ້ນນະ. ຊັ້ນດອກວ່າ ທີ່ຈິງມັນກໍບໍ່ໄດ້ຍາກໄດ໋ ເຮັດເຂົ້າໜົມຄົກພີ່ນ້ອງເອີຍ, ຕ່າງແຕ່ວ່າເຮົາຕ້ອງໃສ່ໃຈ ໃຊ້ເວລາໜ້ອຍໜຶ່ງຫັ້ນນະ, ຄວາມອົດທົນລ້ວນໆ. ສູດນີ້ຈະແກະອອກງ່າຍໆ, ມັນຈະບໍ່ຕິດພິມຫັ້ນນະ, ເພາະວ່າມັນເປັນໝໍ້ ມັນເປັນນອນສະຕິກ, ຈະໃຊ້ນ້ຳມັນແຕ່ເທື່ອດຽວເທົ່ານັ້ນພີ່ນ້ອງເອີຍ. ເດ້ ອອກອາຍທວນໆ ຫອມຄັກ. ແລ້ວໆ ເຂົ້າໜົມຄົກສູດແມ່ບ້ານ ສູດງ່າຍໆ ພີ່ນ້ອງເອີຍ, ລອງເອົາໄປເຮັດກິນເບິ່ງເດີ, ຮັບຮອງວ່າແຊບ ແລ້ວກໍບໍ່ຫວານ, ສູດນີ້ຈະພໍດີ.